ຂອບໃຈເດີ. ໂດຍ ມີແຄບໝູແດ່ເດີ ແລ້ວກະສົ້ມໝູແດ່ ແລ້ວກະອັນຊີ້ນລອດ ເຮັດຊີ້ນສະຫຼອດ ຊີ້ນສະຫວັນ ດຽວນີ້ມັນດຽດ ບ່າວນຶກກິນ. ໂດຍ. ກັບ ອໍ ໂຄດຫຼາຍເລີຍ. ດຽວໆ ຢືນ ແຕ່ມັນບໍ່ເຈັບ ຢືນຢູ່ນີ້ ມັນຈຶ່ງແຈ້ງເລີຍ. ເອີ ເປັນຫຍັງເກາະ? ເຮັດຈັ່ງຊີ້ນະ. ເອົາ ເຈົ້າຊະກະ ບໍ່ ນ້ອງປະຍົງ ປະຍົງ. ໝໍຈຸນໝໍເຂົາຈະໄປກໍແມ່. ເຂົາເຮັດມື້ເຊົ້ານີ້ບໍ່? ບໍ່ຮູ້ນີ້. ນ້ອງປະຍົງອະໄລໄຂ່ຍ່ອຍ ຍ່າງຕາກແດດມາຕັ້ງແຕ່ໂຮງຮຽນ. ໂດຍ ໂດຍ. ຕ້ອງໃຫຍ່ເນາະ ເຄິ່ງມື້ເນາະ. ບໍ່ ມື້ໜຶ່ງ ປະມານ ຈັກຊົ່ວໂມງ? ເຄິ່ງມື້ ເຄິ່ງມື້ ເຄິ່ງມື້ເນາະ. ໄປແຕ່ເຊົ້າ ໄປແຕ່ເຊົ້າໄປຮອດ 11 12 ໂມງແມ່ນບໍ່? ໂດຍ. ຜູ້ສາວນ້ອຍກຳລັງຍ່າງມາ ໄປໂຮງຮຽນມາ. ສະບາຍດີ ສະບາຍດີ ສະບາຍດີ. ເອີຍ ປະຍົງເດ? ບໍ່ໄດ້ມາ. ບໍ່ມາເທື່ອ? ໂດຍ. ບໍ່ເລີກເທື່ອ? ບໍ່. ໃຜຢູ່ເຮືອນ? ບໍ່ມີ ບໍ່ມີໃຜຢູ່ເຮືອນ. ບໍ່. ເອີ ໄອ້ຫຼ້າເດ? ຮະ? ໄອ້ຫຼ້າໄປທ່ຽວແລ້ວ? ໄປຫຼິ້ນ ໄປຫຼິ້ນແລ້ວ. ຖ້າເອື້ອຍປະຍົງມາກ່ອນເນາະ. ສະບາຍດີ ສາວລີ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ບໍ່ວ່າຈະຢູ່ໃນປະເທດ ຫຼືວ່າຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ ເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ມື້ນີ້ບ່າວນຶກໄປບ້ານເກີດເມືອງນອນຂອງບ່າວນຶກ ບ່າວນຶກລືມ ມີ FC ໃຫ້ບ່າວນຶກໄປຣີວິວ ໄປຖ່າຍບັນຍາກາດຢູ່ໝູ່ບ້ານຂອງບ່າວນຶກແດ່ວ່າຊັ້ນ ແຕ່ວ່າບ່າວນຶກໄປມື້ນີ້ລະລືມພີ່ນ້ອງເນາະ. ບ່າວນຶກກັບສາວລີສັ່ງບ່ອນ ເຂົາເອີ້ນວ່າບ່ອນຫຍັງ ບ່ອນແງັດບໍ່? ບ່ອນພີ່ນ້ອງເນາະ ນີ້ ໄດ້ມາເຄິ່ງເປົາ ກະໃຫ້ອັນບ່າວນຶກ ໃຫ້ອັນອ້າຍຂອງບ່າວນຶກຊອກໄວ້ຖ້າ ໃຫ້ບ່າວນຶກໄປເອົາມື້ນີ້. ແລ່ນໄປແຕ່ເຊົ້າ ໄປ 6 ໂມງພີ່ນ້ອງເນາະ ບາງຄົນອາດຈະບໍ່ຮູ້ເນາະ. ເອົາໄປຕາກ ບ່ອນ ບໍ່ຮູ້ທາງຝັ່ງໄທເຂົາເອີ້ນວ່າອີ່ຫຍັງນີ້ ເຂົາເອົາແຕ່ໃບມັນ ເອົາໄປຕາກແຫ້ງ ແລ້ວກະໄປຝາກໃຫ້ພີ່ນ້ອງເນາະ ຢູ່ທາງຕ່າງປະເທດພຸ້ນແຫຼະ. ນີ້ ບ່ອນແງັດພີ່ນ້ອງເນາະ. ບໍ່ຮູ້ວ່າທາງຝັ່ງໄທນີ້ ພີ່ນ້ອງເອີ້ນວ່າຈັ່ງໃດ. ເອົາແຕ່ໃບມັນ ກ້ານມັນກະເອົາຢູ່ນີ້ ນີ້ ກ້ານມັນກະມີເດ້ ແຕ່ບໍ່ຫຼາຍ ເອົາແຕ່ໃບມັນຫຼາຍນີ້. ອ້າຍຂອງບ່າວນຶກກະເກັບແຕ່ອັນອ່ອນເບິດ ເຫັນບໍ່? ໄດ້ເຄິ່ງເປົາ. ບ່າວນຶກກັບສາວລີເດີນທາງແຕ່ເຊົ້າມື້ນີ້ ເດີນທາງໄປບ້ານຂອງບ່າວນຶກພຸ້ນ ໄກແຮງ ຈາກບ້ານຂອງສາວລີໄປບ້ານເກີດເມືອງນອນຂອງບ່າວນຶກກະ ໄລຍະທາງກະ 60 ກິໂລແມັດນີ້ແຫຼະ ປະມານ 60 ກວ່າກິໂລແມັດ. ກະຕອນບ່າວນຶກກະກັບແລ້ວ ກັບມາຈາກບ້ານແລ້ວ ແລ້ວກະເລີຍມາແວະຫານ້ອງປາຍົງກັບນ້ອງອາປົງກ່ອນ. ອາປົງກະຫາກໍເລີກຮຽນ ຍັງນ້ອງປາຍົງ ຍັງນ້ອງປາຍົງຍັງບໍ່ທັນເລີກໂຮງຮຽນເທື່ອ. ເລີກໂຮງຮຽນຕອນສວຍນີ້ນະ ຕອນທ່ຽງມາກິນເຂົ້າ ກິນເຂົ້າແລ້ວກະພັກຜ່ອນປະມານ 1 ຊົ່ວໂມງກວ່າ ແລ້ວກະກັບໄປຮຽນຕໍ່ຕອນແລງພີ່ນ້ອງເນາະ. ໄປ ຂະໜົມໃຫ້ນ້ອງອາປົງ ເອົາຂອງໄປໃຫ້ນ້ອງອາປົງກ່ອນ. ບ່າວນຶກຊື້ອັນແຄບໝູ ຊື້ອັນ ເຂົາເອີ້ນວ່າຊີ້ນຫຍັງ ຊີ້ນລອດບໍ ແລ້ວກະມີອັນສົ້ມໝູເດ້ ໃຫ້ນ້ອງອາປົງປາຍົງກິນເຂົ້າຕອນທ່ຽງນີ້. ຂະໜົມເດ້ ຂະໜົມ. ປົງເອີຍ ເຮັດຫຍັງ? ບໍ່ເຮັດຫຍັງ. ມາເອົາຂະໜົມໄວ້. ອາປົງເອີຍ ຂະໜົມໃສ່ບ່ອນດຽວກັນນີ້ກໍໄດ້. ປ່ຽນແບບຂະໜົມເນາະ. ທັກທາຍສະບາຍດີລຸງປ້າອາວອາເດ້. ທັກທາຍສະບາຍດີ FC ເດ້. ສະບາຍດີ FC. ບໍ່ໄດ້ຍິນສຽງ. ໄດ້ລະ ສະບາຍດີ FC ອີກຕື່ມກ່ອນ. ບໍ່ໄດ້ຍິນສຽງ. ສະບາຍດີ FC. ໂດຍ ມື້ນີ້ຮຽນວິຊາຫຍັງ? ວິຊາວິທະຍາສາດ. ວິຊາວິທະຍາສາດບໍ? ໂດຍ. ຮຽນໄດ້ຢູ່ບໍ່? ໄດ້. ໄດ້. ອ້າວ ຂອບໃຈເດີ. ໂດຍ ມີແຄບໝູແດ່ເດີ ແລ້ວກະສົ້ມໝູແດ່ ແລ້ວກະອັນຊີ້ນຫຼອດ ເຮັດຊີ້ນຫຼອດ ຊີ້ນສະຫວັນນີ້ແຫຼະ ກິນ ໂດຍ ກັບເອື້ອຍປາຍົງ ຕອນຊ່ວຍນີ້. ອ້າຍຫຼ້າແທ້. ໂດຍ. ໄປຫຼິ້ນລະບໍ ຫຼືໄປຊ່ວຍວຽກເຂົາພຸ້ນບໍ? ບໍ່. ຮະ ບໍ່ແມ່ນ. ໄປຫຼິ້ນນຳເຮືອນເອື້ອຍຫຼ້າ. ແຕ່ອາບອງໂທໄປ ແຕ່ອ້າຍຫຼ້າມາແລ້ວ. ອ້າວ ໝາກກ້ຽງ. ຂອບໃຈເດີ. ອັນນີ້ ປຶບ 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 ໄປເຮືອນ. ໄປເຮືອນ. ເຮືອນເນາະ. ໄປ ນ້ອງອາປົງຢາກກິນເຂົ້າແລ້ວບໍ? ບໍ່. ບໍ່ຢາກເຂົ້າເທື່ອ? ບໍ່ ຖ້າເອື້ອຍປາຍົງມາກ່ອນ. ກໍຢາກເຂົ້າຢູ່ເນາະ ແຕ່ວ່າຕ້ອງຖ້າເອື້ອຍປາຍົງມາກ່ອນເນາະ. ໂດຍ. ກິນຂະໜົມ ກິນຂະໜົມເອົາກ່ອນ. ອຸ່ນທ້ອງໄວ້ກ່ອນ. ເອື້ອຍປາຍົງນີ້ໜ້າຈະປະມານ 11 ໂມງ 11 ໂມງ 30 ນາທີ. ອ້າວ ຈັກໂມງແລ້ວ? 11 ໂມງ 11 ໂມງ 30 ແລ້ວ. 11 ໂມງ 30 ນາທີ ແລ້ວກະປາຍົງເລີກໂຮງຮຽນແມ່ນບໍ່? ໂດຍ. ແຕ່ເອື້ອຍປາຍົງໜ້າຈະເລີກແລ້ວ ແຕ່ວ່າກຳລັງຍ່າງມາ ເພາະວ່າຢູ່ໄກໜ້ອຍໜຶ່ງຫັ້ນນະ ປະມານ 500-600 ແມັດນີ້ແຫຼະ ຈາກບ້ານ ຫຼືວ່າເຮືອນນ້ອງປາຍົງໄປໂຮງຮຽນຫັ້ນນະ. ໂດຍ. ໄລຍະທາງກໍປະມານ 500 ແມັດ ຫຼືວ່າ 600 ແມັດນີ້ແຫຼະ. ປະມານນີ້ແຫຼະ ຍ່າງມາ ບໍ່ມີລົດ. ເອົາ ຂອບໃຈເດີ. ໂດຍ. ນ້ອງອາປົງ. ນ້ອງອາປົງເອົາຕັງມາໃຫ້ນາງຄຳໂຮເນາະ. ອ່ານໜັງສືຢູ່ບໍ່? ຫຶ? ອັນນີ້ອ່ານໜັງສື ອ່ານໜັງສືຢູ່ບໍ່? ບໍ່. ຮະ? ອ່ານແລ້ວ ອ່ານໜັງສື ຮຽນໜັງສືບໍ່? ເຂົ້າໃຈອ້າຍນຶກວ່າບໍ່? ນ້ອງອາປົງບໍ່ເຂົ້າໃຈບໍ່? ຄິດວ່າອ້າຍນຶກຖາມຫຍັງ? ຜ້ານີ້ ຜ້າພັນຄໍ. ເດີນທາງແຕ່ເຊົ້າ ອາກາດມັນກໍຈະໜາວໆຈັກໜ້ອຍແດ່ພີ່ນ້ອງ ກໍເລີຍເອົາຜ້າພັນຄໍ ບໍ່ໃຫ້ລົມເຂົ້າເນາະ ເຂົ້າອັນໝວກກັນນັອກຫັ້ນນະ. ໂດຍ. ໂດຍ. ອ້າຍກຳລັງລົມກັບ ເວົ້ານຳ FC ຢູ່. FC ບາງຄົນກໍໃຫ້ບ່າວນຶກພັກຜ່ອນໃຫ້ພຽງພໍແດ່ວ່າຊັ້ນ ຮັກສາສຸຂະພາບແດ່ເດີ. ບ່າວນຶກກໍຂອບໃຈເນາະ ຂອບໃຈ ຂອບໃຈ FC. ຂອບໃຈ FC. ບ່າວນຶກໄປເກືອບທຸກມື້ ທຸກມື້ ໄປເກືອບທຸກມື້ ໄປທຸກມື້ ແຕ່ວ່າມາແຕ່ທາງນີ້ ແລ້ວກໍໄປທາງນ້ຳປຸ້ຍເດ້. ດົນໆໄປເທື່ອໜຶ່ງ ນ້ຳປຸ້ຍ ແລ້ວກະທາງຫ້ວຍສະແງມເດ້. FC ກໍຖາມຫານ້ອງມີນາຢູ່ ມື້ນີ້ກໍໄປຜ່ານບ້ານນ້ອງມີນາໄປແຫຼະ ໄປບ້ານເກີດເມືອງນອນຂອງບ່າວນຶກ. ແຕ່ວ່າພໍດີບໍ່ທັນຊ້ຳ ອ້າຍເຂີຍບ່າວນຶກກັບລູກຊາຍມາເບິ່ງເຂົາເຈົ້າຢູ່ໂຮງໝໍ ແລ້ວນ້ຳມັນລົດໝົດ. ອ້າວ ອ້າຍນຶກ ແລ້ວໃຫ້ ທາງຢູ່ໂຮງໝໍແຕ່ໄດ້ເດັກນ້ອຍໜຶ່ງ. ແມ່ນ ຫຼານອ້າຍນຶກ ເຫັນບໍ່? ເຫັນ. ໜ້າຮັກບໍ່? ໜ້າຮັກ. ລູກຫຼານສາວຂອງບ່າວນຶກເນາະ ເກີດລູກຢູ່ໂຮງໝໍ ແລ້ວອັນພໍ່ຂອງອ້າຍເຂີຍຂອງບ່າວນຶກໄປໂຮງໝໍມື້ເຊົ້ານີ້ ແລ້ວນ້ຳມັນເບິດ ກາຍໄປໃກ້ບ້ານນ້ອງມີນາແລ້ວ ກໍບ່າວນຶກກໍຟ້າວເອົານ້ຳມັນລົດໄປໃຫ້ອ້າຍເຂີຍ ແລ້ວບ່າວນຶກບໍ່ທັນແວະຫຼິ້ນນຳນ້ອງມີນາ ນ້ອງໃໝ່ ນ້ອງໃໝ່ອັນແມ່ຮ້າງຫັ້ນນະ ໂດຍ ບໍ່ທັນໄດ້ແວະຊ້ຳ. ບ່າວນຶກຊື້ນ້ຳມັນຟ້າວໄປສົ່ງໃຫ້ອັນອ້າຍເຂີຍ ດຽວຊິຖາມໃຫ້ໄປຫານ້ອງມີນາແດ່ວ່າຊັ້ນ. ນ້ອງມີນາກໍຢູ່ບ້ານຫັ້ນແຫຼະຕອນນີ້ນະ. ບໍ່ຢາກເຂົ້າເທື່ອບໍ່? ບໍ່. ຖ້າເອື້ອຍໄປຍົງມາກ່ອນເນາະ. ໂດຍ ຂອບໃຈເດີ. ກິນຂະໜົມກ່ອນ. ຖ້າເອື້ອຍໄປຍົງມາກ່ອນ. ນ້ອງໄປຍົກມາແລ້ວ. ປາຍົງ ບັກຊຽງມັນຕາຍແລ້ວ. ບັກຊຽງມັນຕາຍແລ້ວ. ຮະ? ບັກຊຽງມັນຕາຍແລ້ວ. ຮະ? ໂອ້ຍ ແຕນເດັດບ່າວນຶກ. ປາ ໂອ້ ມັນອອກມາໝົດຫັ້ນເລີຍເດ້. ແຕນ ນ້ອງ ມັນເດັດອ້າຍໂຕໜຶ່ງໂອ້. ແຕນຢູ່ນີ້ມັນເດັດບ່າວນຶກ. ອໍ ໂຄດຫຼາຍເລີຍ ແຕ່ມັນບໍ່ເຈັບຊື່ໆ ມັນຄັນໆ ມັນຄັນໆຊື່ໆ ເຫັນບໍ່? ອໍ ໂທ້ ນ້ອງປາຍົງກັບອາໂປ້ງນີ້ລ້ຽງໂຕແຕນເດ້ ເຫັນບໍ່? ປາໂທ້ ເດັດໂຕໜຶ່ງ ແຕ່ມັນບໍ່ເຈັບ ມັນຄັນໆຊື່ໆ. ຮະ? ຫົວບ່າວນຶກຕຳໃສ່ເດ້. ສະບາຍດີອາໂປ້ງ ອາປາຍົງ ສະບາຍດີ. ປາໂທ້ ເດັດຫົວອ້າຍນຶກ. ອັນນີ້ເກືອບໃຫ້ແລ້ວ ນີ້ ເດັດຢູ່ໜ້າຜາກນີ້ເດ້ ຫູນີ້ເດ້. ປາຍົງ ຫຍັງເກາະ? ເປັນຫຍັງເກາະ? ໂອ້ຍ ໂອ້ຍ ເອົາຄັນຮົ່ມໄປ ມານີ້ ຢູ່ນີ້ກ່ອນ ຢູ່ນີ້ກ່ອນ ຢູ່ນີ້. ບໍ່ ຢືນຂຶ້ນກ່ອນ. ຢືນຢູ່ຊື່ໆ. ດຽວໆ ຢືນຢູ່ຊື່ໆ ຢືນຢູ່ນີ້ ຢືນຢູ່ນີ້ ມັນຈຶ່ງແຈ້ງເດ້. ເປັນຫຍັງເກາະ? ເຮັດຈັ່ງຊີ້ລະ. ເອົາ ເຈົ້າຈັກອະ ປາຍົງ. ບໍ່ ຄັນຮົ່ມໄປເນີ. ບໍ່ເອົາ ໄປເບິ່ງເຫື່ອນ້ອງນະ ເຫື່ອໄຫຼໄຂ່ຍ້ອຍ. ໂອ້ ປຽກເບິດ. ບໍ່ ຄັນຮົ່ມໄປບໍ່ມີເນີ? ບໍ່ ບໍ່ມີ. ມີຄັນຮົ່ມ. ກິນເຂົ້າເລີຍ. ອັນນີ້ຈຸກເນາະ. ອັນນີ້ ເຫື່ອໄຫຼໄຂ່ຍ້ອຍນ້ອງປາຍົງ. ບໍ່ມີຄັນຮົ່ມ ວ່າຊັ້ນ ຍ່າງຕາກແດດມາ. ອາປົງຄືກັນ. ຍົກເກົ່ານະ ກໍບໍ່ມາເກົ່າ. ນີ້ ເຫື່ອປຽກໝົດ. ໄປປາຍົງ. ຄັນເຈັບໄປເດ້ບັດນີ້ ແຕນເດັດ. ເບິ່ງດູ ອາປົງ ແດງບໍ່? ແດງ. ເດັດຕາເດັດຕິ ຄືວ່າເຈັບຕາຢູ່ນີ້. ປົງ ອັນນີ້ຢາຊິຕົ້ນເນາະ. ຫື? ໜ້າໂຈ້ ເຫັນບໍ່? ນີ້ອ້າຍນຶກຊື້ອັນແຄບໝູມາ ແລ້ວກະອັນຊີ້ນຫຼອດເດ້ ແລ້ວກະສົ້ມເດ້. ສົ້ມອັນໝູ ມາ ມາເອົາມາກິນ. ກິນເຂົ້າເລີຍ ຈັ່ງນັ້ນໄປໂຮງຮຽນໄດ໋. ບໍ່ ນ້ອງປາຍົງ ໝໍ ເຈົ້ານ້ອງໝໍເຂົ້າຈະໄປກໍແມ່. ນີ້ຢູ່ໄອ້ອາທິດນີ້ ເຮັດຈ້ະ. ໄອ້ຫຼ້າເດ? ໄອ້ຫຼ້າໄປເຮືອນອາເນາະ. ໄອ້ຫຼ້າໄປເຮືອນອາບໍ່? ຮະ? ອາປົງໄປລ້າງມືໄປ ກິນເຂົ້າໄປ. ໂດເຕນຳໝໍ. ຮະ? ໂຈເຕ ໂຈເຕນຳໝໍ. ໂຈເຕແປວ່າລ້າງມື ລ້າງຕີນວ່າຈັ່ງໃດ? ໂຈກະເຕີ. ໂຈກະເຕີ. ໂດຍ. ກະເຕີແປວ່າຕີນບໍ່? ໂດຍ. ຈ້ະນະ ອີຈ້ະ. ເຂົ້າເກົ່າກໍຍັງຢູ່ເດ້. ປ້າໂທ້ ອ້າຍນຶກຄັນຫູແລ້ວ ແຕນດຽດ. ເຂົາເຮັດມື້ເຊົ້ານີ້ບໍ່? ໂດຍ. ນ້ອງໝໍເງົາຈອເດັກອະແມ່. ຈະ ມັນຈັງເນາະ ມັນຈັງ. ແປວ່າຫຍັງ? ຮະ? ຈັງແປວ່າຫຍັງ? ມັນໂຕນັ້ນ ໝູ ໂຕແຕນນະ. ໄດ້ ແຕນຫວາ? ແຕນ ແຕນຫວາ? ໂຕແຕນ ໝູນີ້. ນ້ອງປາຍົງອະໄລໄຂ່ຍ່ອຍ ຍ່າງຕາກແດດມາຕັ້ງແຕ່ໂຮງຮຽນ 500-600 ແມັດ. ຄືຊິໂຕໆ ຊິເຮີນະໝໍ ຕ້ອງຖອດເອົາວ່າເຮົາໄອ້ເຜື່ອຊັ້ນລູກນະ. ຮະ? ເອີຍ ສິ້ນອາປົງຫຼຸດ. ເອົາແລ້ວ ເອົາເຂົ້ານຳກອງອັນນີ້ມາ. ບໍ່ໄດ້ໃຊ້ລູກ. ໂອ້. ຮະ? ນັ້ນເນາະ ຈີນເນາະກະເລາະ ມັນຈີນເນາະເຍາະ. ມັນທະເລາະກິນມັນນີ້. ອາຫານແບບແຫ້ງໆ ຈັ່ງຊີ້ ກິນແຊບຢູ່ບໍ່? ບໍ່ ອາຫານແຫ້ງໆ ຈັ່ງຊີ້ກິນແຊບຢູ່ບໍ່? ເອີ ມັນກໍຈະຈູ ເຄີຍກິນບໍ່ອັນນັ້ນ? ອາປົງ ບໍ່ ບໍ່ເຄີຍກິນ. ມັນຫຍັງເກາະ? ສົມໝູ. ໄດ້ເກົາກິນເນາະແມ່. ລອງເບິ່ງດູ. ເບິ່ງດູ ບໍ່ເຄີຍກິນ ລອງກິນເບິ່ງດູ. ອ້າວ ບໍ່ເຄີຍເຫັນນະແບບນີ້ນະ. ບໍ່ເຄີຍເຫັນ ແຕ່ບໍ່ເຄີຍກິນ. ບໍ່ເຄີຍກິນບໍ່? ອາປົງເຄີຍ. ອາປົງເຄີຍກິນແລ້ວບໍ່? ພໍ່ອາປົງ ອາປົງເຄີຍກິນ. ພໍ່ອາປົງຊື້ໃຫ້ອາປົງເນາະ. ແຕ່ເອື້ອຍປາຍົງຍັງບໍ່ທັນໄດ້ກິນເທື່ອແມ່ນບໍ່? ບໍ່ ບໍ່ເຄີຍ. ບໍ່ເຄີຍກິນເທື່ອເນາະ. ເອົາລອງເບິ່ງດູ ຫົວກິນໄດ້ຢູ່ບໍ່? ອ້າຍນຶກກໍບໍ່ເຄີຍກິນເທື່ອ. ກິນນຳກັນ. ຢາກກິນນຳກັນເນາະ. ເຮົາຢາກໄດ້ຊວນຫຍັງແມ່? ນ້ຳກິນໝົດແລ້ວບໍ່? ຫື? ຮະ? ໝົດແລ້ວ ດຽວອ້າຍລາໄປຊື້. ອໍ ດຽວອ້າຍລາໄປຊື້. ເຮົາຢາກໄດ້ຊວນເນາະເຊາະ. ຕ້ອງມັກໃຫຍ່ເນາະ ແມ່ນບໍ່? ໂດ ໂດ ຕ້ອງໃຫຍ່ເນາະ. ເອົາລອງກິນເບິ່ງດູ ຊີມເບິ່ງດູ ແຊບບໍ່? ອາປົງເຄີຍກິນຢູ່ເນາະ. ເຄີຍ. ແຕ່ປາຍົງບໍ່ເຄີຍກິນບໍ່? ເນາະ ຄືຈະເອົາດຽວແລ້ວເນາະໝໍຈະ. ເອົາ ບໍ່ເອົາບ່ວງມາກິນເລີຍ. ເອີ ມັກກິນໝາກເຜັດບໍ່? ບໍ່. ກິນເລີຍ ແຊບ. ນ້ອງຄິດວ່າຈັກພັນນະ? 10,000. ແມ່ນແລ້ວ 10,000. ເອົ້າ 10,000 ກີບກໍປະມານ 15-16 ບາດ. ເອີ ອ້າຍນຶກກິນເຂົ້າ. ກິນເລີຍ. ອ້າຍນຶກກິນເຂົ້າປຸ້ນແລ້ວ. ເອົາ ກິນອີກໄໝ? ບໍ່ກິນແລ້ວ ເປັນທ້ອງແຕກ. ກິນຈັກໜ້ອຍຈະໄປໂຮງຮຽນໄດ໋. ຕັ້ງໃຈຮຽນໄດ໋. ກໍຊິຍັງໄງເຂົາກໍຮະ ລໍກັນໜຶ່ງແລ້ວຊັ້ນເນາະ. ຮະ? ກິນ ສອງອ້າຍນ້ອງ ອ້າຍຫຼ້າກໍບໍ່ຢູ່ແລ້ວ. ຍັງ ທັງກິນນ້ຳກິນເຂົ້າໄປນຳ. ຊ່ວຍກັນເດ້ງ. ອາປົງຄິດຮອດພໍ່ແມ່ບໍ່? ໄປ ຍ່າງໄປຫາພໍ່ແມ່ຢູ່ສວນຄິງໄປ. ຈັກມື້ຈຶ່ງຮອດ? ສອງສາມມື້. ສອງສາມມື້. ສອງສາມມື້ຮອດນະ ຄັນຍ່າງເນາະ. ຕ້ອງຂີ່ລົດຊິງໄປເນາະ. ຂີ່ລົດຊິງໄປປະມານຈັກມື້? ປະມານອີຕາຊູ ເຄິ່ງມື້ເນາະ. ບໍ່ ມື້ໜຶ່ງ ປະມານ ຈັກຊົ່ວໂມງ? ເຄິ່ງມື້ ເຄິ່ງມື້ ເຄິ່ງມື້ເນາະ. ໄປແຕ່ເຊົ້າ ໄປແຕ່ເຊົ້າໄປຮອດ 11 12 ໂມງແມ່ນບໍ່? ໂດຍ. ກະປະມານເຄິ່ງມື້ ເຄິ່ງວັນ. ອາປົງອ່ານໜັງສືຫຼາຍໆເດີ. ໂດຍ. ຕົກພາສາລາວເດ້. ໂດຍ. ອ່ານໜັງສືຍັງບໍ່ທັນໄດ້ດີເທື່ອໃດ ໄດ້ແຕ່ເລກກັບເລກ ນັບເລກພາສາຈີນ. ຖ້າພໍ່ແມ່ມາກ່ອນ ຈຶ່ງເຮົາໄປເຮັດເຮືອນ ຍົກເຮືອນເກົ່ານີ້ໄປພຸ້ນເລີຍເນາະ ເນາະ ປາຍົງເນາະ. ອະນາຄົດກໍຈະມີ ໜ້າຈະມີອັນປະຊາກອນຫຼາຍຂຶ້ນ ເຂົາກໍໄປຢູ່ນຳເຮົາແຫຼະ ອະນາຄົດນະ ມີຄົນໄປລະ ຢູ່ຫຼາຍໆແຫຼະ ຄິດນັ້ນ. ຕອນນີ້ຍັງຄົນນ້ອຍຢູ່ ອະນາຄົດກໍມີ. ແຕ່ນ້ອງປາຍົງ ອາປົງບໍ່ໄດ້ຢູ່ແລ້ວຕິ ມີແຕ່ອ້າຍຫຼ້າຢູ່. ປາຍົງ ອາປົງ ອະນາຄົດຢູ່ນຳຜົວແຫຼະ. ອາປົງ ອາປົງຄິດວ່າຜູ້ບ່າວປະເທດໃດຫຼໍ່ທີ່ສຸດ? ປະເທດລາວ. ປະເທດລາວ. ໂດຍ. ປະເທດລາວກັບປະເທດໄທ. ປະເທດລາວກັບປະເທດໄທ. ງາມເດ້ ຜູ້ໃດງາມ? ປະເທດຍີ່ປຸ່ນກັບປະເທດລາວ. ອ້າຍວ່າອາປົງງາມ ອ້າຍນຶກວ່າອາປົງງາມ ອ້າຍນຶກວ່າອາປົງງາມທີ່ສຸດແລ້ວ ງາມທີ່ສຸດໃນໂລກແລ້ວ ອາປົງ. ເອື້ອຍລີກໍງາມ. ເອື້ອຍລີກໍງາມ. ອ້າຍນຶກຫຼໍ່ບໍ່? ຫຼໍ່. ຕົວະ ຢາກກິນຂະໜົມ ອ້າຍນຶກຊື້ດອກ. ອໍ ກິນເຂົ້າແລ້ວກໍເອົານ້ຳໃສ່ ກິນເຂົ້າກິນນ້ຳໄປນຳເນາະ. ຊັ້ນກືນບໍ່ລົງແມ່ນບໍ່? ໂດຍ. ເວລາຄືບໍ່ຫາກິນຊັ້ນ? ຫືມ? ໄປເລາະເກັບຜັກເກັບຫຍັງ ເວລານະ ເວລາເລາະກິນເຫຼົ້ານະ. ຫືມ? ເວລາເລາະກິນເຫຼົ້ານະ. ບໍ່ ບໍ່ກິນ. ຫຼິ້ນແຕ່ເກມ. ຮະ? ເວລາຫຼິ້ນເກມນະ. ຫຼິ້ນເກມນັ້ນແຫຼະ ຢູ່ເຮືອນ. ເຝົ້າໄກ່ ເບິ່ງເຮືອນ. ໂດຍ. ແຕ່ວັນນີ້ເວລາບໍ່ເບິ່ງເຮືອນເດ້ຊັ້ນ. ຕອນນີ້ລາວວ່າລາວຢູ່ເຮືອນ ແຕ່ຄືບໍ່ຢູ່ ໄປຢູ່ເຮືອນອ້າຍ ໄປຫຼິ້ນ. ເປັນຫຍັງອ້າຍລາຈຶ່ງໄປຢູ່ພຸ້ນ ຄືໄປຢູ່ນີ້? ບໍ່ມີໄຟ. ບໍ່ມີໄຟ. ອ້າຍລາຂີ້ອາຍ. ອ້າຍລາຂີ້ອາຍ ອາຍ. ໂອ້ ອ້າຍວ່າຊິມາຫາຕອນສວຍ ອ້າຍລາຢູ່ເຮືອນ ກໍເລີຍໄປຢູ່ເຮືອນເອື້ອຍລາ. ແຊບບໍ່? ບໍ່ກະ ບໍ່ກະ ແຊບ ບໍ່ໄດ້ເອີ້ນ FC. ອໍ ບໍ່ໄດ້ເອີ້ນ FC ຊ້ຳ. ເອີ້ນ ເອີ້ນແມ່ ເອີ້ນ FC ກິນເຂົ້ານຳ. FC ມານີ້ ມານີ້ ມາຫຼິ້ນນະ. ມາຫຍັງກໍ ເອົາ ເວົ້າແນວໃດ? ບໍ່ຕ້ອງເວົ້າເດີ ເອົາໄປຍົງ. FC ມາກິນເຂົ້ານຳກັນເດີ. ໂດຍ. ອາປົງກິນເຂົ້າກັບຫຍັງ? ເອງກໍອາຈິວ. ເອີຍ ບໍ່ຕ້ອງຖາມ ກິນ ປາຍົງ. ຊີ້ນໝູສົ້ມ. ຊີ້ນໝູສົ້ມ ໝູສົ້ມ. ອີກຫຍັງແດ່? ກິນຫຍັງແດ່? ຊິຊາເຂົາແມ່ອາຫິວ. ບໍ່ຮູ້. ກິນແຄບໝູ ແຄບໝູ ແຄບໝູ. ຊີ້ນຫຼອດ. ມັນຊິຕອກ. ຊີ້ນຫຼອດ. ເຄີຍຊີລອງ ໄອ້ກູຄືຊີຮະ. ເຊື່ອໃຫ້ເນາະ. ເງິນໝົດແລ້ວບໍ່? ເງິນມື້ນັ້ນໝົດແລ້ວບໍ່? ຍັງ. ຍັງຈັກແສນ ອາປົງ? ບໍ່ຮູ້. ຂອງນ້ອງອາປົງຍັງຈັກແສນ? ອາປົງບໍ່ມີ ເອົາແຕ່ໃຫ້ເອື້ອຍໄວ້ແລ້ວ. ຍັງ 700,000. ອໍ ຍັງ 700,000. ໂອ້ ປະຢັດແທ້. ຍັງຫຼາຍ. ເກັບໄວ້ເຮັດເຮືອນເຮົາເນາະ ອາປົງເນາະ. ໂດຍ. ເຮັດເຮືອນມາເຮົາຢູ່ຈອມດອຍຈອມພູພຸ້ນ ອາປົງກັບປາຍົງໄດ້ເອົານ້ຳຢູ່ໄກໆ ເປຂຶ້ນ ເປນ້ຳຂຶ້ນພູແລ້ວເນາະ. FC ກະງອງຖ້າເຮືອນຢູ່ ເຮັດເຮືອນຕອນໃດເນາະ ນ້ອງປາຍົງຈຶ່ງຊິໄດ້ເຮັດເຮືອນໃໝ່. ຄືເຈັບຫຍັງເນາະ? ຮະ? ໄປສັນຍາ. ຮະ? ໂອ້ ເຮັດຫຍັງ? ມື້ນີ້ລືມເດ້ ແຕ່ອ້າຍນຶກໄປບໍ່ໄດ້ໄປໄຊຍະ ມື້ນີ້ຂຶ້ນໄປບ້ານພຸ້ນ ອ້າຍເອົາອັນ ອ້າຍເອົາບອນ ຮູ້ບອນບໍ່? ບອນແງັດນະ ບອນຄັນໆຫັ້ນນະ ບອນເຂົາເອົາໃຫ້ໝູມາຫຍັງຫັ້ນນະ ແຕ່ບໍ່ແມ່ນແບບນັ້ນ. ບໍ່ຮູ້ບອນຊ້ຳ ໄມ້ບອນ ບອນ. ບໍ່ຮູ້. ບອນນີ້ໆໆ ຢູ່ຕໍ່ໜ້າເຮືອນນ້ອງກໍມີນີ້ ເປັນໃບໃຫຍ່ໆຫັ້ນນະ ຂຽວໆ ໃບໃຫຍ່ໆ ເຂົາຕັດໃຫ້ໝູກິນຫັ້ນນີ້ ເອີ ໄປເຢັງຕັດໃຫ້ໝູຫັ້ນນະ. ບອນ. ເກົາເອ ອີຫຍັງເກາະ? ກໍເດ້ ບໍ່ແມ່ນເກົາເອ. ເກົາໂອ ກໍເດ້ ກໍເດ້ແມ່ນບໍ່? ກໍເດ້ຫັ້ນແຫຼະ. ບອນ ແຕ່ວ່າບໍ່ແມ່ນບອນເອົາໃຫ້ໝູກິນເດ້ ໃຫ້ຄົນກິນ. ມັນຈະມີຫຼາຍແບບເດ້ ບອນແບບໃຫ້ໝູກິນ ແລ້ວກະ ແຕ່ອັນນີ້ມັນເປັນບອນນ້ອຍ ບອນແງັດ ບອນທີ່ຄົນສາມາດກິນໄດ້ ມັນບໍ່ຄັນຫັ້ນນະ. ຕາກແຫ້ງໆ. ດຽວໝູຈອມບອນນີ້ ເຂົາໃຫ້ໄປອວຍ ຜູ້ໃຫ້ເດັນບຸນ ເກົາເດ້ ເກົາເດ້ເນາະ. ກໍເດ້ ກໍເດ້. ໃບໃຫຍ່ໆ ຝົນຕົກໃສ່ມັນບໍ່ປຽກເນາະ. ແມ່ນ. ຝົນຕົກໃສ່ແລ້ວມັນບໍ່ປຽກເດ້. ມັນຕົກໃສ່ແລ້ວກໍມັນກໍແຫ້ງຄືເກົ່າ. ເຮົາອີພໍ່ວ່າມັນຈະບຸນ ບຸນນະ. ຮະ? ແມ່ນຫຍັງເກາະ ອາປົງ? ອາປົງວ່າ ຕອນນັ້ນພໍ່ວ່າໃຫ້ອາປົງ ອາປົງເອີ້ນວ່າບຸນ. ຮະ? ແມ່ນຫຍັງເກາະ ເວົ້າຄືນດູ. ຕອນນັ້ນພໍ່ເວົ້າໃຫ້ອາປົງ ອາປົງວ່າບຸນ. ບຸນ ບຸນຫຍັງ? ກໍເດ້ ແຕ່ກໍວ່າບຸນນະ. ບຸນ ອ້າຍວ່າບອນແມ່ນບຸນ. ບອນ ແຕ່ວ່າຕອນນັ້ນອາປົງວ່າ ອາປົງເວົ້າບໍ່ໄດ້ ອາປົງວ່າບຸນ. ຕ້ອງເວົ້າເບິ່ງດູຊີ້ນະ ບອນ. ບອນ. ນັ້ນເວົ້າໄດ້ຢູ່ເດ້. ຈ້າ. ອາປົງຫົວຫຍັງ? ຮະ? ຈ້າ ກິນເຂົ້າ ໄປໂຮງຮຽນກັນ. ຈັກໂມງໄປໂຮງຮຽນນະ? 1 ໂມງ 1 ໄປ. 1 ໂມງເທົ່າໃດ? 30 10 10 ນະ 10 10. 10 10 ເວົ້າຄືນດູ. ເອົາຂອບເຈົ້າມາຈິມມາ. ເວົ້າຄືນດູ. ກູຈະເລົ່າເຈົ້າໄວ້ໃຫ້ເດີ. ເຈົ້າມາ ຈະເລົ່າເຈົ້າ ມາຫຍັງ? ເວົ້າຄືນດູ. ບໍ່ຄ່ອຍໄດ້. ຮະ? 10 10 ເນາະ ຈ້າ. 10 10. 40. ເອີ 40 1 ໂມງ 40 ຈຶ່ງໄປໂຮງຮຽນ. ສະແດງວ່າ 2 ໂມງຍັງ ມັນບໍ່ແມ່ນ 1 ໂມງປາຍ. 1 ໂມງປາຍແມ່ນຕັ້ງແຕ່ 1 ນາທີໄປຮອດ 20 ປາຍ. ຄັນຮອດ 30 ແລ້ວເຂົາວ່າເຄິ່ງ 1 ໂມງເຄິ່ງ ແມ່ນ 30. ກາຍ 30 ແລ້ວເຂົາເອີ້ນວ່າ 2 ໂມງຍັງແລ້ວ ເພາະວ່າມັນຊິຮອດ 2 ໂມງແລ້ວ 2 ໂມງຍັງ ຍັງເທົ່າໃດກະສ່ຳນັ້ນນະ. ໝົດ 32 ແມ່ນຍັງ 28 ຊີ້ນະ ຍັງ 28 ນາທີກະຊິຮອດ 2 ໂມງຊີ້ນະ. ເຂົ້າໃຈ? ຈ້າ. ນີ້ ສົມມຸດ 1 ໂມງ 30 ເຂົາເອີ້ນວ່າ 1 ໂມງເຄິ່ງ. ເຂົ້າໃຈບໍ່? 1 ໂມງເຄິ່ງ ມັນເຄິ່ງແລ້ວເດ້ ມັນເຄິ່ງ ເຄິ່ງຊົ່ວໂມງ. 60 ນາທີຈຶ່ງຮອດ 1 ຊົ່ວໂມງແມ່ນບໍ່? ນັ້ນ 30 ເອີ້ນວ່າ 1 ໂມງເຄິ່ງ. ຖ້າ 1 ໂມງ 40 ແລ້ວເຂົາເອີ້ນວ່າ 2 ໂມງຍັງ 2 ໂມງຍັງ 20 ນາທີເນາະ. ໂດຍ. ເອີ ໂອ້ ອ້າຍນຶກຮ້ອນຫູແລ້ວ ແຕນດຽດ ພາສາມົ້ງວ່າຈັ່ງໃດ? ແຕນນະ. ຈັງ ເອີ້ນຈັງ ຈັງນໍ. ຈັງນໍ ອ້າຍນຶກ. ບໍ່ແມ່ນນໍ. ວ່າຈັ່ງໃດຊັ້ນນະ? ເລ. ເປລແປວ່າມັນດຽດບໍ່? ແມ່ນ. ຈັງເປລແມ່ນບໍ່? ນໍແມ່ນກິນແລ້ວ. ນໍກິນອ້າຍນຶກ. ຈັງກິນອ້າຍນຶກ ແທນກິນອ້າຍນຶກຢູ່ເນາະ. ສອງອ້າຍເອື້ອຍນ້ອງກິນເຂົ້າ. ແຕ່ອີກດົນເດ້ ອີກບໍ່ດົນກໍຊິໄດ້ເປນຳຂຶ້ນພູລົງດອຍແລ້ວເນາະ. ເນາະ. ແມ່ນ. ໄປຢູ່ພຸ້ນເດ້ ເຂົາບໍ່ໃຫ້ຢູ່ນີ້ແລ້ວເດ້ ເຂົາຊິປຸກເຮືອນເຂົາຢູ່ນີ້ແລ້ວ ເຂົາກໍໄລ່ເຮົາໜີ ໄປຢູ່ດິນໝາເຮົາພຸ້ນ. ຕົວກັນນີ້ ຕ້ອງເຊົ່າລົດຊິງເຂົ້າຕ່າງນ້ຳໄວ້ຫຼາຍໆແຫຼະ. ເຖິງ ໂອ້ຍ ມັນຊິເຂົ້າປາກອ້າຍນຶກແລ້ວບັດນີ້ ໄອ້ປະຍົງເຮັດ. ຢູ່ໃນນັ້ນຕິຢາມຕໍ່. ອາປົງ ແຊບບໍ່ອາປົງ? ແຊບ. ອັນນີ້ກັບກ່ອນເດີ. ກິນເຂົ້າອີ່ມແລ້ວກະພັກຜ່ອນ ແລ້ວກະໄປໂຮງຮຽນ ຕັ້ງໃຈຮຽນເດີ. ໂດຍ. ເລື່ອງເຮືອນນ້ອງປະຍົງກໍຖ້າພໍ່ແມ່ມາກ່ອນ ໄດ້ເງິນກ່ອນ ອ້າຍນຶກຈຶ່ງຊິມາເຮັດຊ່ວຍ ຊິມ້າງນີ້ແຫຼະ ນີ້ ພໍ່ນ້ອງປະຍົງວ່າເອົາໄມ້ເກົ່ານີ້ແຫຼະຍົກໄປພຸ້ນວ່າຊັ້ນເນາະ. ເອົາໄມ້ອັນນີ້ແຫຼະ ເຮັດເຮືອນກໍເຮັດຂະໜາດນີ້ແຫຼະ ເຮັດເຮືອນທຳມະດານະ. ແລ້ວກໍຖ້າມີຜູ້ໃຫຍ່ໃຈບຸນຢາກຈະຊ່ວຍຊື້ສັງກະສີເນາະ ຖ້າມີຜູ້ໃຫຍ່ໃຈດີທີ່ມີຈິດໃຈສັດທາ ຢາກຊ່ວຍເຫຼືອນ້ອງປະຍົງອາປົງ ຄອບຄົວນ້ອງປະຍົງອາປົງ ຜູ້ເລັກຜູ້ນ້ອຍກໍຊິຊື້ອັນສັງກະສີ ຊື້ເຫຼັກຕະປູອີ່ຫຍັງຕ່າງໆນັ້ນແຫຼະ ແລ້ວກໍມາເຮັດເຮືອນເລີຍ ປຸກເຮືອນ. ຕອນນີ້ຍັງໄມ້ອັນຖ້າໃສ່ສັງກະສີກໍຍັງອັນເຂົ້າສັງກະສີນີ້ ແຕ່ໄມ້ອັນຄືອີ່ຫຍັງຕ່າງໆນີ້ໄດ້ແລ້ວ. ຄົບໄປແລ້ວ ບໍ່ມີແຕ່ອັນໄມ້ອັນນັ້ນ ໄມ້ເຂົ້າສັງກະສີ ໄມ້ 48 ໄມ້ 48 ຍັງໄມ້ 48 ໄມ້ 48 ແລ້ວກະສັງກະສີ ແລ້ວກະເຮັດເລີຍ. ສ່ວນຝາບັດນີ້ກະເອົາຕົວເກົ່ານີ້ໄປເຮັດກະໄດ້. ບໍ່ມີໄມ້ແປ້ນເດ້ ບໍ່ມີງົບເທື່ອ ບໍ່ມີເງິນເທື່ອ ກະເອົາອັນຝາເກົ່ານີ້ກ່ອນ ເອົາອັນໄມ້ຟາກນີ້ກ່ອນ ໄມ້ໄຜ່ນີ້ໄປເຮັດ. ອາປົງ ອີ່ມແລ້ວ ສູ້ໆເດີ. ຄືມັນມັກຈະງາມ ປະຍົງ ສູ້ໆເດີ ໃຫ້ໄປກ່ອນ ໂດຍ ໃຫ້ກັບກ່ອນເດີ. ໂດຍ ມື້ໜ້າຈຶ່ງມາຢ້ຽມຢາມຖາມຂ່າວນ້ອງປະຍົງອາປົງອີກເນາະ. ພໍ່ນ້ອງປະຍົງ ໃຫ້ອ້າຍນຶກເບິ່ງແຍງດູແລປະຍົງອາປົງແດ່ເດີ. ພໍ່ຊິໄປຂຸດຄີງກັບແມ່ກ່ອນວ່າຊັ້ນເນາະ ໄປຫາເງິນກ່ອນ ໄປຮັບຈ້າງ. ໂອເຄ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງ. ເອົາ ບ່າວນຶກລືມເດ້ ລືມເອົາເງິນໃຫ້ອາປົງ. ຜູ້ໃຫຍ່ເພິ່ນເນາະ ອ້າຍເອກເພິ່ນຝາກເງິນມາ 500 ບາດ. ໂອ້ຍເນາະ ເກືອບລືມແລ້ວ. ແຕ່ວ່າໄມ້ ປົງກໍຕິດໄມ້ຫັ້ນແຫຼະ ລຳຍັນໝົດ ຍັບມາໝົດເດ້. ໂອ້ຍ ອ້າຍນຶກລືມ ເກືອບແລ້ວເນາະ ເກືອບຢູ່ ເກືອບບໍ່ໄດ້ເງິນໄປໂຮງຮຽນແລ້ວ. ຄັນຕ້ອງຊື້ສິ່ງທີ່ມັນເປັນປະໂຫຍດ ບໍ່ຕ້ອງຈ່າຍຟຸມເຟືອຍເດີ. ໂດຍ. ໄມ້ເດ້. ແມ່ນຫຍັງ? ໃຫ້ອ້າຍລໍ ໃຫ້ອ້າຍລາກິນ. ປະຍັງເວົ້າແຕ່ພາສາມົ້ງແຕ່ ອ້າຍລາມາ ອ້າຍລາມາກິນ ເອົາໄວ້ອ້າຍລາມາ ອ້າຍລາກິນເດ້ ຊີ້ນໝູສົ້ມເດ້. FC ເພິ່ນຝາກເງິນໃຫ້ຫຼາຍໆນ້ອງ ບ່າວນຶກຢ້ານບໍ່ຈື່ ຢ້ານລືມ ບ່າວນຶກກໍເລີຍຈົດໃສ່ກະດາດ ຈົດບັນທຶກໄວ້ ວ່າແມ່ນເງິນຂອງໃຜ ຂອງໃຜຫັ້ນນະ. ບາງມື້ບາງວັນເຣດມັນບໍ່ຄືກັນພີ່ນ້ອງເນາະ, ບາງທີມັນກໍຂຶ້ນ ບາງທີມັນກໍລົງ. ແລ້ວກະບ່ອນທີ່ບ່າວນຶກໄປແລກຫັ້ນ ເຂົາກະຫັກຄ່າອັນທຳນຽມ ແລ້ວກະເຣດກະທຳມະດາຫັ້ນນະ. ບາງຄົນນີ້ຄິດວ່າ ໂອ້ ເພິ່ນຝາກເງິນໃຫ້ສ່ຳນັ້ນສ່ຳນີ້ ແລ້ວເປັນຫຍັງຄືວ່າໄດ້ໜ້ອຍຫັ້ນນະ. ເຮົາກໍຕ້ອງເຂົ້າໃຈນຳກັນເນາະວ່າ ຢູ່ໃນໜ້າເວັບ ຢູ່ໃນອັນກູເກີນທີ່ເຮົາພິມອັນເງິນບາດເປັນເງິນກີບຫັ້ນນະ, ເຮົາເບິ່ງຢູ່ໃນກູເກີນແລ້ວມັນຈະຄົງທີ່ ມັນຈະຄ້າຍໆຄືເຣດທະນາຄານເລີຍ. ແຕ່ອັນນີ້ຈະເປັນ ບ່າວນຶກບໍ່ໄດ້ປ່ຽນຢູ່ໃນເວັບອີ່ຫຍັງຕ່າງໆ ບໍ່ໄດ້ນັ້ນ ມີແຕ່ບ່າວນຶກປ່ຽນຢູ່ຮ້ານຫັ້ນນະ. ປ່ຽນຢູ່ຮ້ານ ທີ່ຜ່ານມາກໍປ່ຽນຢູ່ຮ້ານ ແຕ່ວ່າຕອນນີ້ກໍປ່ຽນນຳໝູ່ບ່າວນຶກເນາະ, ໝູ່ບ່າວນຶກຢູ່ວັງວຽງ. ກະໝູ່ບ່າວນຶກກະຫັກໄວ້ໜ້ອຍໜຶ່ງ ອັນຄ່າລົບກວນອັນໝູ່ຫັ້ນນະ ໝູ່ເພື່ອນຫັ້ນນະ ຫັກໄວ້ເນາະ. ຄ່າທຳນຽມ ຄ່າແລກໃຫ້ເນາະ. ບາງທີເຮົາເບິ່ງຢູ່ໃນເວັບຫຍັງຕ່າງໆນີ້ ມັນກໍຄືເຣດທະນາຄານ, ແຕ່ຖ້າເຮົາປ່ຽນຢູ່ໜ້າຮ້ານແລ້ວ ມັນບໍ່ແມ່ນ, ປ່ຽນຢູ່ໜ້າຮ້ານແລ້ວເປັນແນວໜຶ່ງ. ປ່ຽນໜ້າຮ້ານແລ້ວເຣດມັນຈະບໍ່ສູງ ແລ້ວກະເພິ່ນກະຫັກຄ່າທຳນຽມ ຄ່າເພິ່ນແລກໃຫ້ແດ່ເນາະ. ອັນນີ້ກະ 500 ບາດກະໄດ້ 340,000 ເນາະ, ບາງມື້ມັນກະໄດ້ແຕ່ 325,000 ບາງທີກະໄດ້ 330,000 35,000 ຫຼືວ່າ 350,000 ເນາະ. ເງິນຂອງອ້າຍເອກ ຜູ້ໃຫຍ່ໃຈດີເພິ່ນຢູ່ທາງຝັ່ງໄທ 340,000. ຂອບໃຈເດີ. ຂອບໃຈເດີ. ໂດຍ ເອົາ ໃຫ້ເອື້ອຍປາຍົງເກັບໄວ້ໜຶ່ງ. ໄດ້ 700,000 ແລ້ວເນາະ. ໂດຍ 700,000 ມາບວກໃສ່ກັບຕົວນີ້ເປັນເທົ່າໃດ? 1 ລ້ານ 1 ລ້ານ 1 ລ້ານກັບ 40,000. ໂອ້ ຊິໄດ້ເຮືອນແລ້ວເຮົາ. ເກັບໄວ້ ເກັບໄວ້ເນາະ. ຊິເຮັດເຮືອນເຮົາເນາະ ຊື້ສັງກະສີ. ເອົາ ອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນເດ້. ອວຍພອນໃຫ້ອ້າຍເອກເພິ່ນເດ້. ເອົາ ຍົກມືງາມໆ. ຂໍອວຍພອນໃຫ້ຜູ້ໃຈບຸນ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ. ສາທຸ ສາທຸ. ໂອເຄ ດຽວອ້າຍກັບກ່ອນເດີ. ຮະ? ເງິນເກັບໄວ້ ບໍ່ຕ້ອງຊື້ເຫຼົ້າຊື້ເບຍກິນສອງອ້າຍນ້ອງໃດ. ບໍ່ແມ່ນວ່າຊື້ເຫຼົ້າຊື້ເບຍກິນນຳກັນ. ໄປຊົນ ຊົນແກ້ວບໍ່ໄດ້ໃດ. ຊົນຈອກເບຍ ຈອກເຫຼົ້າບໍ່ໄດ້. ບໍ່ເຄີຍກິນເບຍ ບໍ່ເຄີຍກິນເບຍ ບໍ່ເຄີຍກິນເຫຼົ້າເນາະ. ເກັບເງິນໄວ້ຊື້ຂອງກິນ. ຊື້ແຕ່ຂອງທີ່ເປັນປະໂຫຍດນະ. ສິ່ງທີ່ບໍ່ເປັນປະໂຫຍດກໍຊື້ມາຍຸມາຍະ ຊື້ເຫຼົ້າຊື້ເບຍ ຫຼືວ່າຊື້ຂະໜົມ ກໍອ້າຍນຶກເອົາມາໃຫ້ກໍຫຼຸດຜ່ອນແດ່. ກິນຂະໜົມຂອງອ້າຍນຶກເອົາມາໃຫ້ກໍໄດ້. ເງິນກໍເກັບໄວ້ຊື້ສັງກະສີເຮັດເຮືອນເຮົາເນາະ. ຜູ້ໃຫຍ່ເພິ່ນໃຫ້ເທື່ອເລັກເທື່ອນ້ອຍ ກໍເຮົາກໍເກັບໄວ້ໃຊ້ໃນຍາມຈຳເປັນ. ຫຼືວ່າບາງທີເຮົາ ສຸຂະພາບເຮົາບໍ່ແຂງແຮງ ເຮົາເຈັບເຮົາປ່ວຍຂຶ້ນມາແລ້ວ ເຮົາກໍມີເງິນແລ້ວ ມີເງິນໄປໂຮງໝໍຫັ້ນນະ ຊື້ຢາ. ຄັນເຮົາຈ່າຍແບບຟຸມເຟືອຍ ມະຍຸມະຍະ ໝົດເງິນໝົດໄປ ເວລາເຮົາເຈັບເປັນມາແລ້ວ ເຮົາບໍ່ມີເງິນໄປຮັກສາຢູ່ໂຮງໝໍ ບໍ່ມີເງິນຊື້ຢາມາກິນ ເຂົ້າໃຈບໍ່? ເຂົ້າ. ນັ້ນແຫຼະ ແລ້ວກໍຕັ້ງໃຈຮຽນສູ້ໆເດີ. ໂດຍ. ຮຽນໃຫ້ຈົບ ມ.7 ເດີ. ໂດຍ. ບໍ່ຟັງຄວາມອ້າຍ ແລ້ວເປັນມະຍຸມະຍະຄືຜູ້ທີ່ອ້າຍເຄີຍຖ່າຍມາເດ້ ບາງຄົນກໍບໍ່ຟັງຄວາມອ້າຍກໍມະຍຸມະຍະ. ຟັງຄວາມ ບາງຄົນກໍເປັນນັກເລງໄປ. ຟັງຄວາມອ້າຍກໍອາດຈະເປັນຄົນດີຢູ່. ໂອເຄ ດຽວອ້າຍນຶກກັບກ່ອນເດີ. ໂດຍ. ອ້າຍນຶກມີວຽກຢູ່ບ້ານເດ້. ໂອເຄ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ແລ້ວກໍຂອບໃຈຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເນາະ ຊື່ວ່າອ້າຍເອກເດີເນາະ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍ ສາທຸ. ເອົາ ຮ້າຍແລ້ວບັດນີ້ ໄມ້ຕົກ ໄມ້ຕົກ. ໂອເຄ ບາຍບາຍ. ໂດຍ ໄປ.